ຢູ່ໃນໂຮງຮຽນເນາະ. ປາຍ ພີ່ນ້ອງ ຫ້ອງໜຶ່ງມັນອາດຈະມີປະມານຫົກເຈັດຄົນເນາະພີ່ນ້ອງ. ເບິ່ງໂຕະເຂົາ ປະມານຫົກເຈັດຄົນ ແຕ່ວ່າຫ້ອງໜຶ່ງເຂົາອາດຊິແຍກເປັນສອງຫ້ອງເນາະພີ່ນ້ອງ. ນີ້ ຫ້ອງໜຶ່ງເຂົາຊິແຍກເປັນສອງຫ້ອງ ຫ້ອງນີ້ມັນຈະເປັນຫ້ອງເຂົາເກັບອັນນັ້ນເນາະພີ່ນ້ອງ. ປາ ສະບາຍດີ. ຫ້ອງນີ້ມັນກໍຈະເປັນຫ້ອງເຂົາເກັບ ອັນນ່າ ປຶ້ມເນາະພີ່ນ້ອງ ເກັບໜັງສືນີ້ພີ່ນ້ອງ. ປາ ແບບນີ້ເລີຍເນາະພີ່ນ້ອງ. ອ້າວ ຜູ້ໃດເນາະນີ້ ມີຄົນບໍ່? ປາ ເບິ່ງພີ່ນ້ອງເບິ່ງ ນັກຮຽນເນາະພີ່ນ້ອງ. ປາ ໄປນອນຢູ່ໃນໂຮງຮຽນເນາະພີ່ນ້ອງ. ປາໂທ້ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເດີມບ່າວລາວອີກຄືເກົ່າເດີພີ່ນ້ອງ. ມື້ນີ້ເດີມບ່າວລາວກໍຊິໄດ້ໄປຖ່າຍໂຮງຮຽນໃນເຂດຊົນນະບົດລາວເນາະພີ່ນ້ອງ ຢູ່ທີ່ໂຮງຮຽນເມືອງແບງ ແຂວງອຸດົມໄຊເນາະພີ່ນ້ອງ. ດຽວມັນເປັນແນວໃດ ເດີມບ່າວລາວຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ໄດ້ເຫັນ ໄດ້ຮັບຊົມນຳກັນເນາະພີ່ນ້ອງ. ເອົາລະເນາະພີ່ນ້ອງ ຕອນນີ້ເດີມບ່າວລາວກໍໄດ້ໄປຢືນຢູ່ທີ່ໜ້າໂຮງຮຽນເພິ່ນເລີຍເນາະພີ່ນ້ອງ. ໂຮງຮຽນເພິ່ນຊິຂຽນຊື່ວ່າໂຮງຮຽນປະຖົມສົມບູນບ້ານກຳເນາະພີ່ນ້ອງ ເມືອງແບງ ແຂວງອຸດົມໄຊເນາະພີ່ນ້ອງ. ດຽວເດີມບ່າວລາວຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ໄດ້ເຫັນພາບບັນຍາກາດເນາະພີ່ນ້ອງ ໂຮງຮຽນໃນເຂດຊົນນະບົດ. ມີຫຼາຍຄົນຫຼາຍທ່ານວ່າຢາກຮູ້ໂຮງຮຽນໃນເຂດຊົນນະບົດມັນເປັນແນວໃດແດ່ເນາະພີ່ນ້ອງ. ດຽວມື້ນີ້ເດີມບ່າວລາວຊິຖ່າຍໃຫ້ເບິ່ງເນາະພີ່ນ້ອງ. ໂຮງຮຽນໃນໝູ່ບ້ານແຫ່ງນີ້ມັນກໍຈະປະມານນີ້ເນາະພີ່ນ້ອງ. ມັນກໍຈະເປັນໂຮງຮຽນແບບ ກະເຂົາເຮັດອັນນ່າ ແບບນີ້ເລີຍເນາະພີ່ນ້ອງ. ໂຮງຮຽນມັນຊິມີສອງຫຼັງເນາະພີ່ນ້ອງ. ໄປ ໂຕນີ້ມັນກໍຈະເປັນຫຼັງທີໜຶ່ງເນາະພີ່ນ້ອງ. ດຽວເດີມບ່າວລາວຊິຖ່າຍໃຫ້ເບິ່ງນັກຮຽນວ່າມັນມີຫຼາຍບໍ່ພີ່ນ້ອງ. ໂຮງຮຽນຫຼັງທີໜຶ່ງທີ່ເພິ່ນເຮັດອັນນ່າ ໂອ້ ດົນແລ້ວເນາະພີ່ນ້ອງ ໂຮງຮຽນຫຼັງນີ້. ແຕ່ວ່າໂຕນີ້ເພິ່ນຫາກະເຮັດໃໝ່ເນາະ ຫາກະໄດ້ 4-5 ປີເນາະພີ່ນ້ອງ. ໂຕນີ້ມັນກໍຈະເປັນໂຮງຮຽນອະນຸບານເນາະພີ່ນ້ອງ. ວ່ານີ້ໂຮງ ນັກຮຽນເຂົາເນາະພີ່ນ້ອງ. ປ້າ ມີແຕ່ນັກຮຽນແບບຫຼໍ່ໆເນາະ ງາມໆເນາະພີ່ນ້ອງ. ໄປເບິ່ງຢູ່ໃນໂຮງຮຽນເນາະ. ປ້າ ພີ່ນ້ອງ ຫ້ອງໜຶ່ງມັນອາດຈະມີປະມານຫົກເຈັດຄົນເນາະພີ່ນ້ອງ. ເບິ່ງໂຕະເຂົາ ປະມານຫົກເຈັດຄົນ ແຕ່ວ່າຫ້ອງໜຶ່ງເຂົາອາດຊິແຍກເປັນສອງຫ້ອງເນາະພີ່ນ້ອງ. ນີ້ ຫ້ອງໜຶ່ງເຂົາຊິແຍກເປັນສອງຫ້ອງ ຫ້ອງນີ້ມັນຈະເປັນຫ້ອງເຂົາເກັບອັນນັ້ນເນາະພີ່ນ້ອງ. ປາ ສະບາຍດີ. ຫ້ອງນີ້ມັນກໍຈະເປັນຫ້ອງເຂົາເກັບ ອັນນ່າ ປຶ້ມເນາະພີ່ນ້ອງ ເກັບໜັງສືນີ້ພີ່ນ້ອງ. ປາ ແບບນີ້ເລີຍເນາະພີ່ນ້ອງ. ອ້າວ ຜູ້ໃດເນາະນີ້ ມີຄົນບໍ່? ປາ ເບິ່ງພີ່ນ້ອງເບິ່ງ ນັກຮຽນເນາະພີ່ນ້ອງ. ປາ ໄປນອນຢູ່ໃນໂຮງຮຽນເນາະພີ່ນ້ອງ. ປາໂທ້ ໂຄດເທ່ເລີຍພີ່ນ້ອງເອີຍ. ປາໂທ້ ຜູ້ນີ້ກໍຢາກກິນຂະໜົມມາເນາະພີ່ນ້ອງ. ປາໂທ້ ເຂົ້າຫົວເດີ. ພີ່ນ້ອງເອີຍ ກໍປະມານນີ້ແຫຼະນີ້ ຍັງມີເດັກນ້ອຍເນາະພີ່ນ້ອງ. ແລ້ວມາໃນຫ້ອງນີ້ພີ່ນ້ອງ ຫຼັງນີ້ມັນກໍຈະມີສາມຫ້ອງເນາະພີ່ນ້ອງເອີຍ ສາມຫ້ອງ. ຫ້ອງນີ້ມັນກໍອາດຈະຫຼາຍຄົນໜ້ອຍໜຶ່ງເນາະ ປະມານ 11-12 ຄົນເນາະພີ່ນ້ອງ. ຫຼັງນີ້ ປາ ຫ້ອງນີ້ນະພີ່ນ້ອງ ແຕ່ວ່າຫ້ອງນີ້ເປັນຫ້ອງທີສາມເນາະພີ່ນ້ອງ. ມັນອາດຈະນ້ອຍຄົນຄືກັນເນາະພີ່ນ້ອງ. ຫ້ອງນີ້ມັນອາດຈະມີສີ່ຫ້າຄົນປະມານນີ້ແຫຼະພີ່ນ້ອງເອີຍ. ເບິ່ງ ມີກະດານຢ່າງດີເນາະພີ່ນ້ອງ. ກໍປະມານນີ້ແຫຼະ ໂຮງຮຽນໃນເຂດຊົນນະບົດເນາະ. ເບິ່ງ ນັກຮຽນແລ່ນເນາະ ແລ່ນຢ້ານກ້ອງເນາະພີ່ນ້ອງເອີຍ. ມັນກໍຈະປະມານນີ້ເນາະພີ່ນ້ອງ. ຢູ່ໃນໂຮງຮຽນມັນກໍມີບ່ອນເຂົາໃຫ້ນັກຮຽນຫຼິ້ນເນາະພີ່ນ້ອງ, ມັນກໍຈະເປັນບ່ອນນີ້ເລີຍພີ່ນ້ອງ. ເບິ່ງ ມີສະໄລເດີແບບນີ້ເລີຍພີ່ນ້ອງ. ແບບນີ້ ບ່ອນເຂົານັ່ງຫຼິ້ນແບບນີ້ພີ່ນ້ອງ. ໂຕນີ້ເຂົາກະຫາກະເຮັດໃໝ່ເນາະພີ່ນ້ອງ, ຫາກະໄດ້ 2-3 ປີແລ້ວພີ່ນ້ອງ. ແຕ່ວ່າໂຕນີ້ມັນກໍຈະເປັນຫ້ອງເດັກນ້ອຍອະນຸບານເນາະພີ່ນ້ອງ. ເບິ່ງ ເຂົາໃສ່ກະແຈ ເດີມບາລາກໍບໍ່ກ້າເຂົ້າເນາະພີ່ນ້ອງ. ປາດໂທ້ ນີ້ນັກຮຽນ ມີແຕ່ສ່ຳນີ້ແຫຼະພີ່ນ້ອງ ນັກຮຽນເຂົາປະ. ບາງຄົນກໍກຳລັງມາເນາະ ພຸ້ນ ຄົນກຳລັງມາກໍຢູ່ທາງນັ້ນ. ມີບໍ່ ມີຖັງເກັບນ້ຳຢ່າງດີພີ່ນ້ອງ. ມັນກໍຈະປະມານນີ້ແຫຼະພີ່ນ້ອງ ຢູ່ອ້ອມບໍລິເວນໃນໂຮງຮຽນ. ໂຕນີ້ມັນກໍຈະເປັນຫຼັກທຸງເຂົາເນາະພີ່ນ້ອງ ວ່າເຂົາເຮັດແບບໃສ່ໄມ້ແບບນີ້ເລີຍ ເອົາໄມ້ບົງໃສ່ແບບນີ້ເລີຍ ຢູ່ໃນຂອບເຂດບໍລິເວນໃນໂຮງຮຽນ. ດຽວເດີມບ່າວລາວຊິຖ່າຍ ເຂົາກໍຊິປູກຕົ້ນໄມ້ແບບນີ້ເລີຍພີ່ນ້ອງ. ຊ່ວງສະໄໝເດີມບ່າວລາວຮຽນມັນກໍຍັງບໍ່ມີເນາະຕົ້ນໄມ້ ແລະກໍຫ້ອງນ້ຳໂຕນັ້ນກໍຍັງບໍ່ມີເນາະພີ່ນ້ອງ. ແຕ່ວ່າດຽວນີ້ເພິ່ນໄດ້ເຮັດໃໝ່ ຫ້ອງນ້ຳໂຕນີ້ມັນກໍຍັງບໍ່ມີຕອນນັ້ນ ສະໄໝຕອນນັ້ນມີແຕ່ຫຼັງນີ້ເນາະພີ່ນ້ອງ. ດຽວນີ້ຫ້ອງນ້ຳເຂົາກໍຊິເຮັດແບບສອງຫຼັງເລີຍພີ່ນ້ອງເອີຍ ຫ້ອງນ້ຳເນາະ. ແຖວນີ້ມັນກໍຈະເປັນນ້ຳໃຊ້ແຫຼະພີ່ນ້ອງ. ຕົງນີ້ມັນກໍຈະເປັນເຮືອນຄົວ ບ່ອນເຂົ້າຄົວໃຫ້ນ້ອງນັກຮຽນ ໃຫ້ນ້ອງນັກຮຽນໄດ້ກິນຂ້າວເນາະພີ່ນ້ອງ ບໍ່ວ່າຈະເປັນເຂົ້າຈ້າວບໍ ຫຼືວ່າອາຫານການກິນອີ່ຫຍັງຕ່າງໆເນາະ ເພິ່ນມັກໄປເຮັດໃຫ້ນ້ອງນັກຮຽນເພິ່ນໄດ້ກິນເນາະພີ່ນ້ອງ. ໜ້າໂຮງຮຽນມັນກໍຈະມີ ເຂົາກໍຈະປູກຕົ້ນໄມ້ແບບນີ້ເລີຍພີ່ນ້ອງ. ຖັດມາໃນນັກຮຽນເນາະ ເບິ່ງ ນັກຮຽນກະຍັງບໍ່ຫຼັ່ງນະ ກໍປະມານນີ້ແຫຼະພີ່ນ້ອງ. ໂຮງຮຽນໃນເຂດຊົນນະບົດເນາະ. ເອົາເນາະພີ່ນ້ອງ ຄລິບຂອງເດີມບ່າວລາວກໍຊິໄດ້ຈົບລົງສ່ຳນີ້. ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ກັບເດີມບ່າວລາວແດ່ເດີ.